ລິບວິດີໂອນີ້ຕໍ່ຈາກຄລິບທີ່ແລ້ວເດີ້. ພໍແຕ່ເຮົາເຮັດຟາມເຮັດເຟືອງໄວ້ ຜ່ານໄປປະມານ 2 ມື້ ເຊື້ອເຫັດເພິ່ນກໍມາ. ເພິ່ນກໍເລີຍຊວນມາເຮັດໂຕນີ້ນະທຸກຄົນ. ເຮົາບໍ່ແນ່ໃຈວ່າເອີ້ນວ່າອີ່ຫຍັງ ເອົາເຫັດມາລົງບໍ່ ຫຼືວ່າເອົາເຫັດມາປູກບໍ່. ຊໍ່ຂ້ອຍອີກແລ້ວນະ ມາຄົນດຽວກໍບໍ່ໄດ້ເດ້ ຕ້ອງຫອບເອົາມາເປັນມະລຸງມະເນັງທຸກຄົນເອີຍ. ຂ້ອຍເອງຜູ້ທີ່ຮຽນໜັງສືຢູ່ ຂ້ອຍກໍເລີຍຕ້ອງຂາດຮຽນມາຊ່ວຍເພິ່ນນີ້ນະ ເປັນພາລະຂ້ອຍອີກແລ້ວ. ພໍແຕ່ເພິ່ນເອົາເຫັດມາຮອດນະ ເພິ່ນກໍຊິຕັດເຟືອງ. ເຟືອງຫັ້ນເພິ່ນແຊ່ນ້ຳເອົາໄວ້ແລ້ວທຸກຄົນ ແຊ່ໄວ້ປະມານຄືນໜຶ່ງນີ້ແຫຼະ.ຕາມທີ່ເຮົາສອບຖາມເພິ່ນນັ້ນ ເພິ່ນເອົາມາແຊ່ໄວ້ປະມານຄືນໜຶ່ງ ຫຼັງຈາກນັ້ນນະ ເພິ່ນກໍຊິເອົາອອກມາຕັດ ຕັດແບບນີ້ເພື່ອເອົາມາຢາຍໃສ່ໃນຟາມເຫັດຂອງເພິ່ນ ເຊິ່ງເປັນໂຄງທີ່ເຮົາເຮັດໄວ້ບັ້ງຄລິບທີ່ແລ້ວທຸກຄົນ ທີ່ເຮົາລົງໃຫ້ທຸກຄົນເບິ່ງຫັ້ນເດີ້. ພໍແຕ່ຕັດເປັນຊິ້ນໆອອກແບບນີ້ແລ້ວ ເພິ່ນກໍຊິເອົາມາແຈກຢາຍໃສ່ແບບນີ້ແຫຼະ. ມັກແທ້ໆເດ້ເອື້ອຍຂ້ອຍນະ ເຮັດຂອງແບບນີ້ນະ ມາຈົກມາຈິກອີ່ຫຍັງກໍບໍ່ຮູ້ ເພິ່ນມັກເຮັດອີ່ຫຍັງແບບນີ້ ແຕ່ເຮົານະຮູ້ສຶກວ່າ ໂອ້ຍ ເຮົາບໍ່ມີເວລາມາເຮັດ. ພໍແຕ່ເຮັດວຽກໄປມາແປັບໜຶ່ງມີຝົນຕົກ ໂອ້ຍ ຝົນນີ້ກໍໄດ້ບໍ່ຮູ້ຈັກຄວາມອະດີ ມື້ທີ່ບໍ່ໄດ້ມີການເຮັດວຽກເຮັດງານກໍບໍ່ໄດ້ຕົກໃດ. ຫຼັງຈາກທີ່ເພິ່ນໄດ້ວາງເຟືອງໄວ້ຮຽບຮ້ອຍແລ້ວ ເພິ່ນກໍຈະເອົາຂີ້ງົວມາໂຮຍທຸກຄົນ ໂຮຍໆໃສ່ເທິງເຟືອງນັ້ນແຫຼະ ແລະກໍຕາມມາດ້ວຍເພິ່ນຈະມາແກະເຊື້ອເຫັດ ເພິ່ນບໍ່ຈະແກະອອກມາຈາກຖົງເປັນກ້ອນໆແບບນີ້. ເຊື້ອເຫັດນີ້ກໍຮູ້ສຶກວ່າສັ່ງເອົາມາແຕ່ໄທພຸ້ນເດ້. ຫຼັງຈາກນັ້ນເພິ່ນກໍຈະເອົາມາແຍກຊິ້ນສ່ວນໃຫ້ມັນເປັນອັນນ້ອຍໆ ນ້ອຍໆແບບນີ້ ອອກໃຫ້ມັນຄົບທຸກໆກ້ອນ. ເຮົານະຊິເມືອກໍບໍ່ໄດ້ ຊິມາກໍບໍ່ໄດ້ ປານໃດຊິແລ້ວເນາະ ດຶງອອກແບບນີ້. ຕາມມາດ້ວຍເພິ່ນກໍຈະເທແປ້ງບໍ່ ເທອີ່ຫຍັງກໍບໍ່ແນ່ໃຈ ໜ້າຈະເປັນສ່ວນປະສົມມານຳກັນກັບເຫັດຫັ້ນແຫຼະ ເຮົາບໍ່ຮູ້ວ່າຊິເອີ້ນວ່າແນວໃດ. ເຮົາເອງຜູ້ອັດຄລິບກໍບໍ່ຄ່ອຍຮູ້ລາຍລະອຽດປານໃດດອກ ມີແຕ່ວ່າຖ້າຜູ້ໃດຢາກຮູ້ລາຍລະອຽດລະແມ່ນທັກມາໃຕ້ຄອມເມັນເດີ້ ດຽວເຮົາຈະຖາມເອື້ອຍເພິ່ນໃຫ້ ແລ້ວຊິໄປຕອບໃຫ້ທຸກຄົນເດີ້. ແຕ່ວ່າເບິ່ງແຕ່ສະພາບນີ້ກໍຊິມີຄົນຢາກເອົາໄປເຮັດຕາມຢູ່ບໍ່ເນາະທຸກຄົນ ຊົງຊິບໍ່ເກີດເນາະ. ອີ່ຫຍັງກໍຕາມແຕ່ ດຽວເຮົາໄປລໍຖ້າເບິ່ງຜົນສຳເລັດຂອງເພິ່ນພຸ້ນແຫຼະ ບໍ່ຮູ້ວ່າຊິຂຶ້ນມາຈັກດອກຢູ່ບໍ່. ພໍແຕ່ເພິ່ນແຍກຊິ້ນສ່ວນອອກມາຮອດແລ້ວ ເພິ່ນກໍຈະເອົາມາໂຮຍທຸກຄົນ ເພິ່ນຈະເອົາມາໂຮຍ ໂຮຍໃສ່ໃນບົນກອງເຟືອງທີ່ເຮົາໂຮຍຂີ້ຄວາຍລົງໄປຫັ້ນນະ ໂຮຍໆແບບນີ້ໃຫ້ທົ່ວທຸກໆນານເລີຍ. ເຮົາເອງກໍບໍ່ເຄີຍເຫັນຈັກເທື່ອວ່າເຊື້ອເຫັດທີ່ເຮົາກິນຕະຫຼອດ ກິນເປັນປະຈຳຫັ້ນແມ່ນ ກ່ອນເພິ່ນຈະເປັນເຫັດມາໃຫ້ພວກເຮົາ ແມ່ນເພິ່ນໜ້າຈະເຮັດແບບນີ້ຄືກັນນີ້ແຫຼະ. ເຮົາພຽງບໍ່ເຄີຍເຫັນ ແລະກໍບໍ່ເຄີຍເຮັດຊື່ໆ ກໍເລີຍແຄ່ແປກໃຈ ແຕ່ວ່າເພິ່ນກໍໜ້າຈະເຮັດແລ້ວໆນີ້ ແຕ່ຂອງເພິ່ນໜ້າຈະໄດ້ຄຸນນະພາບຫຼາຍກວ່າຂອງເຮົາລະມືສະໝັກຫຼິ້ນເນາະທຸກຄົນເນາະ. ຖ້າມັນຜ່ານຮອບນີ້ໄປໄດ້ ຮອບໜ້າກໍໜ້າຈະບໍ່ມີບັນຫາຫຍັງ. ຄ່ຳມືດຕື່ນຕາແລ້ວຫັ້ນ ແມ່ກັບນ້າສາວຍັງບໍ່ທັນແລ້ວວຽກ ສ່ວນຫຼານຂ້ອຍກໍພຸ້ນນະ ຫຼິ້ນຢູ່ຕາມນັ້ນແຫຼະທຸກຄົນ. ພໍແຕ່ເອົາເຊື້ອເຫັດມາໂຮຍອີ່ຫຍັງແລ້ວຮຽບຮ້ອຍ ເຮົາກໍຈະມາທຳການຫົດນ້ຳທຸກຄົນ ຫົດນ້ຳພໍປຽກໆເດີ້ ເພິ່ນບໍ່ໃຫ້ຫົດຫຼາຍ ເພິ່ນວ່າຈັ່ງຊັ້ນໃດ. ອັນນີ້ກໍຕາມທີ່ເຮົາສອບຖາມເພິ່ນມາດອກ ແຕ່ເຮົານະບໍ່ຄ່ອຍຮູ້ອີ່ຫຍັງດອກ. ແລະຂັ້ນຕອນຕໍ່ມາ ໂຕນີ້ໜ້າຈະເປັນຂັ້ນຕອນສຸດທ້າຍບໍ່ ຫຼືເຮົາກໍບໍ່ແນ່ໃຈຄືກັນ ເພິ່ນຈະໃສ່ນ້ຳຈຸລິນຊີອີ່ຫຍັງຈັກຢ່າງນີ້ນະລົງໄປ. ແລະສຸດທ້າຍທ້າຍສຸດຂອງແທ້ກໍແມ່ນເຮົາຈະມາປົກດ້ວຍຜ້າໂຕນີ້ທຸກຄົນ ຜ້າບັດບໍ່ ຜ້າຫຍັງນີ້ ເອົາມາປົກແບບນີ້ບໍ່ໃຫ້ມີລົມເຂົ້າເລີຍ. ປົກແບບນີ້ແລ້ວເຮົາກໍໃຊ້ກ້ອນຫີນບລັອກຫັ້ນເຕັງເອົາໄວ້ ເພື່ອບໍ່ໃຫ້ມີລົມເຂົ້າ ໃຫ້ເພິ່ນເອົາ ໃຫ້ເຫັດອອກວ່າຊັ້ນ. ດຽວຖ້າໄປເບິ່ງ EP ຕໍ່ໄປນຳກັນເດີ້ ວ່າເຫັດຂອງເຮົາຈະອອກບໍ່ ຈະເປັນແນວໃດ ດຽວໄປຕິດຕາມນຳກັນເດີ້ພີ່ນ້ອງເດີ້.